ອົງການພຸດທະສາສະໜາສຳພັນລາວ ໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນວິສາຂະບູຊາສາກົນ ໂດຍແມ່ນພະສົງສາມະເນນຫວຽດນາມເປັນເຈົ້າພາບ. ໃນວັນທີ 6 ຫາ 8 ເມສາ ພຶດສະພາ 2025 ນີ້, ຄະນະຜູ້ແທນຂັ້ນສູງອົງການພຸດທະສາສະໜາສຳພັນລາວ ນຳໂດຍພະມະຫາເວດ ມະເສໄນ ຮອງປະທານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະຜູ້ແທນສູນກາງແນວລາວສ້າງຊາດ ໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນວິສາຂະບູຊາສາກົນ ໂດຍແມ່ນພະສົງສາມະເນນຫວຽດນາມເປັນເຈົ້າພາບ. ວິສາຂະບູຊາເປັນການລະນຶກເຖິງການປະສູດ, ການຕັດສະຮູ້ ແລະ ການປະລິນິບພານ ຫຼື ການສິ້ນພະຊົນຂອງພະພຸດທະເຈົ້າ, ເປັນເຫດການທີ່ສຳຄັນໃນປະຕິທິນທາງພຸດທະສາສະໜາ ແລະ ເປັນສັນຍະລັກແຫ່ງຄວາມສາມັກຄີ, ຄວາມສະຫງົບສຸກ ແລະ ການເຕີບໂຕທາງຈິດວິນຍານ. ການເຂົ້າຮ່ວມຂອງຄະນະຜູ້ແທນລາວ ໄດ້ເນັ້ນໜັກເຖິງການຮ່ວມມືຢ່າງແໜ້ນແຟ້ນລະຫວ່າງສອງປະເທດ ໃນການຊຸກຍູ້ຄຸນຄ່າທາງພຸດທະສາສະໜາ, ສັນຕິພາບ ແລະ ການແລກປ່ຽນວັດທະນະທຳ. ຄະນະຜູ້ແທນລາວໄດ້ເຂົ້າຮ່ວມພິທີທາງສາສະໜາ, ສົນທະນາ ແລະ ແລກປ່ຽນວັດທະນະທຳ ເປັນສ່ວນໜຶ່ງຂອງໂຄງການວິສາຂະບູຊາ, ເຊິ່ງຈະເຕົ້າໂຮມບັນດາຜູ້ນຳ ແລະ ຜູ້ຕິດຕາມຊາວພຸດທັງພາກພື້ນອາຊີຕາເວັນອອກສຽງໃຕ້ ແລະ ຕ່າງປະເທດ. ການຢ້ຽມຢາມຄັ້ງນີ້ເປັນການເພີ່ມທະວີການພົວພັນທາງດ້ານການທູດ ແລະ ການຮ່ວມມືທາງດ້ານພຸດທະສາສະໜາລະຫວ່າງລາວ-ຫວຽດນາມອີກດ້ວຍ.